ມາເບິ່ງທີ່ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໂດຍພິທີມອບຮັບນີ້ມີຂຶ້ນໃນມື້ວັນທີ 23 ມັງກອນ 2026 ນີ້. ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາສະຫາຍກົມການເມືອງສູນກາງພັກ, ສະຫາຍໃນຄະນະບໍລິຫານງານສູນກາງພັກ, ສູນກາງແນວລາວສ້າງຊາດ ພ້ອມດ້ວຍສະມາຊິກພັກ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ ກໍໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງຕົນ ຕະຫຼອດໄລຍະ 5 ປີທີ່ຜ່ານມາ. ຈາກນັ້ນຕາງໜ້າຄະນະຈັດຕັ້ງສູນກາງພັກກໍໄດ້ຜ່ານມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 03/ກມສພ ແລະ ສະບັບເລກທີ 05/ກມສພ ວ່າດ້ວຍການອະນຸມັດໃຫ້ພະນັກງານບຳນານ ໃຫ້ແກ່ພະນັກງານການນຳຂັ້ນສູງໃນຂົງເຂດອົງການແນວລາວສ້າງຊາດ ອອກພັກການຮັບອຸດໜູນບຳນານຈຳນວນສອງສະຫາຍ ຄື ສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ ແລະ ສະຫາຍ ນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ ອອກພັກການຮັບອຸດໜູນບຳນານຕາມລະບຽບຫຼັກການ. ພ້ອມກັນນັ້ນກໍໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 03/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ຄື ຍົກຍ້າຍສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ຮັບໜ້າທີ່ໃໝ່ເປັນເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ ຕາມມະຕິຕົກລົງເລກທີ 10/ກມສພ. ໃຫ້ກຽດມອບຂໍ້ຕົກລົງອະນຸມັດອອກພັກການຮັບອຸດໜູນບຳນານ ແລະ ມອບຂໍ້ຕົກລົງແຕ່ງຕັ້ງເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ໃໝ່ ໂດຍແມ່ນສະຫາຍ ທອງລຸນ ສີສຸລິດ ແລະ ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ເກົ່າ ແລະ ສະຫາຍ ກີແກ້ວ ໄຂຄຳພິທູນ ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ໃໝ່. ໃນໂອກາດດັ່ງກ່າວນີ້ ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ໄດ້ຕີລາຄາສູງຕໍ່ກັບການນຳພາຊີ້ນຳຂອງທາງຄະນະພັກຄະນະນຳຂອງສູນກາງແນວລາວສ້າງຊາດຕະຫຼອດໄລຍະ 5 ປີທີ່ຜ່ານມາ, ເຊິ່ງມີຜົນງານຫຼາຍດ້ານທີ່ພົ້ນເດັ່ນ. ໃນນັ້ນ ສະຫາຍເອງກໍໄດ້ເນັ້ນໜັກໃຫ້ຫຼາຍບັນຫາ, ໂດຍສະເພາະກໍແມ່ນຕໍ່ກັບການແຕ່ງຕັ້ງສະຫາຍ ກີແກ້ວ ໄຂຄຳພິທູນ ເປັນເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ໃໝ່ໃນຄັ້ງນີ້, ເຊິ່ງສະຫາຍແມ່ນພະນັກງານຫຼັກແຫຼ່ງທີ່ມີຄວາມຮູ້ຄວາມສາມາດໃນການນຳພາຊີ້ນຳ. ເຊື່ອໝັ້ນວ່າສະຫາຍຈະຮ່ວມກັບບັນດາພະນັກງານສະມາຊິກພັກ ພ້ອມກັນຍູ້ແຮງຂະບວນການໃຫ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ອົງການແນວລາວສ້າງຊາດມີໜ້າທີ່ໃນການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ຜັນຂະຫຍາຍແນວທາງຂອງພັກໃຫ້ເປັນຮູບປະທຳ, ເສີມຂະຫຍາຍມະຫາສາມັກຄີຢ່າງກວ້າງຂວາງໜັກແໜ້ນຂຶ້ນກວ່າເກົ່າ. ແນວລາວສ້າງຊາດຕ້ອງໄດ້ບຸກບືນຂຶ້ນ ເພື່ອເຮັດໃຫ້ແນວທາງຂອງພັກໄດ້ຜັນຂະຫຍາຍຢ່າງເປັນຮູບປະທຳ ແລະ ສືບຕໍ່ຮັກສາຄວາມສາມັກຄີພາຍໃນພັກໃຫ້ມີຄວາມໜັກແໜ້ນຂຶ້ນກວ່າເກົ່າ, ມີຄວາມເປັນເອກະພາບກັນສູງ ແລະ ສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ. ຕ້ອງເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໃຫ້ມີມານະຈິດປະຕິວັດ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳ, ດຳລົງຊີວິດປອດໃສ, ຂາວສະອາດ ແລະ ມີຄວາມບໍລິສຸດ, ຊື່ສັດ, ຈົງຮັກພັກດີຕໍ່ພັກ ຕໍ່ປະຊາຊົນຢ່າງເປັນປົກກະຕິ, ສືບຕໍ່ໃນການເປັນເຈົ້າການໃນວຽກງານຂອງການພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນ ແລະ ເຕັກນິກເຂົ້າໃນການພັດທະນາວຽກງານຂອງແນວລາວສ້າງຊາດໃຫ້ມີຄວາມກ້າວໜ້າ ແລະ ທັນສະໄໝ.